ສະບາຍດີ, ມື້ນີ້ວັນທີ 30 ເດືອນ 11 ປີ 2024. ທ່ານປູຕິນໄດ້ຖະແຫຼງໃນກອງປະຊຸມ STO ຢູ່ທີ່ປະເທດກາຊັກສະຖານໃນວັນທີ 28 ທີ່ຜ່ານມານີ້ວ່າ ຣັດເຊຍກຳລັງຄັດເລືອກເປົ້າໝາຍຢູ່ໃນຢູເຄຣນທີ່ຈະໂຈມຕີດ້ວຍຈະຫຼວດໂອເລສນິກເນາະ ເຊັ່ນວ່າຈະເປັນໂຄງສ້າງພື້ນຖານທາງພະລັງງານ, ທີ່ຕັ້ງທາງການທະຫານ, ໂຮງງານຜະລິດອາວຸດ ຫຼື ສູນການຕັດສິນໃຈຂອງປະເທດຢູເຄຣນ. ຖ້າຫາກວ່າຢູເຄຣນຍັງສືບຕໍ່ໃຊ້ຈະຫຼວດຍິງໄລຍະໄກຂອງປະເທດຕາເວັນຕົກນະ ເຂົ້າໃສ່ດິນແດນຂອງຣັດເຊຍ. ແລະ ລ່າສຸດນີ້ ທ່ານປະທານາທິບໍດີເຊເລັນສະກີຂອງຢູເຄຣນໄດ້ໃຫ້ສຳພາດກັບສື່ສະກາຍນິວວ່າ ເຂົາຊິຍອມເຈລະຈາຢຸດຍິງກັບຣັດເຊຍ, ແຕ່ມີຂໍ້ແມ້ວ່າ ຢູເຄຣນຕ້ອງໄດ້ເຂົ້າເປັນສະມາຊິກຂອງນາໂຕ ແລະ ຢູເຄຣນຈະຍອມມອບດິນແດນທັງໝົດທີ່ຣັດເຊຍຍຶດຄອງໃຫ້ກັບຣັດເຊຍ. Хорошие укрепления там были. Нам не с первого раза получилось туда зайти и попасть. Они не давали и попадали постоянно.